ນີ້ຈະເປັນຜັກບົ້ງເດີ ອັນດອກຮ້ອນໄກ່ ຕົ້ນດອກຮ້ອນໄກ່. ອັນນີ້ໝາກເຜັດເກົາຫຼີ ໝາກເຜັດສີມ່ວງເດີ ປູກເປັນຕົ້ນໄມ້ປະດັບກໍໄດ້. ແຕງ ໝາກມັນຕົ້ນ. ເຂົ້າມາພາຍໃນສວນ ຈະເປັນລັກສະນະນີ້ເດີ. ຈະມີຕົ້ນຜັກສົ້ມພໍດີເນາະ ດອກດາວເຮືອງ ຜັກຫົມໜາມ ແລ້ວກໍມີໝາກນ້ອຍ. ບັນຍາກາດພາຍໃນສວນຈະເປັນແນວນີ້ ປະມານນີ້ເດີ. ນີ້ຜັກຫົມ. ໝາກແຕງກຳລັງດອກ ກຳລັງເປັນໝາກ. ເບິ່ງແລ້ວກໍສະອອນເດີ ມີຄວາມສຸກໃຈ. ໝາກແຕງກຳລັງອອກໝາກ. ອັນນີ້ໝາກແຕງໄຮ່ ກຳລັງແຕກຍອດ. ນີ້ສາລີກຳລັງຂຶ້ນ. ຜັກຫົມງາມໆ ຜັກຫົມ. ເອົາໄປຊຸບກໍໄດ້ ເອົາໄປແກງໃສ່ກະດູກໝູກໍໄດ້. ມີຜັກຕົ້ນນ້ຳ ຜັກນ້ຳ. ຕົ້ນຖົ່ວພູກຳລັງຂຶ້ນ. ສາລີງາມໆ. ຜັກຫົມສີອິດ. ບັນຍາກາດພາຍໃນສວນປະມານນີ້. ຜັກຫົມນ້ຳກຳລັງຂຶ້ນ. ຜັກກາດ ຕົ້ນໝາກຫຸ່ງ. ປອດສານພິດແທ້ໆ ພີ່ນ້ອງ. ຈະເຫັນ ສັງເກດເຫັນມີບົ້ງ ມີບົ້ງກິນຜັກ ຜັກຈະປອດສານພິດ. ບົ້ງກິນໄດ້ ຄົນກໍກິນໄດ້ເດີ ປອດສານພິດລ້ວນໆ. ຈະມີຫຼາກຫຼາຍຊະນິດ ມີຮອດຕົ້ນນັ້ນ ໝາກຂົມ. ໝາກນ້ອຍກຳລັງຂຶ້ນ ໄປຮອດສູງໆເລີຍ. ສວນອໍການິກຂອງບ່າວມິກເດີ້ ມີຮອດຍອດມັນຕົ້ນ ມັນດ່າງ. ມີໝາກນັດ. ຈະມາຣີວິວອັນນອກສວນວ່າຈະເປັນແນວໃດເນາະ ຢູ່ອ້ອມຂ້າງເຮືອນ. ຈະເຂົ້າໄປໃນສວນວ່າຈະເປັນແນວໃດເນາະ. ອັນນີ້ເປັນບ່ອນກາເບ້ຍໄມ້ເດີ້ ກຳລັງກາເບ້ຍໄມ້ 10-20 ຕົ້ນ ບໍ່ຫຼາຍເທື່ອ. ຈະພະຍາຍາມເຮັດໃຫ້ມັນຫຼາຍກວ່ານີ້ເນາະ. ກຳລັງກາຕົ້ນກຸຫຼາບ. ໝາກອຶກຳລັງຂຶ້ນໄປ ກຳລັງອອກໝາກ. ມາເບິ່ງບາດນີ້ ມາເບິ່ງສວນອໍການິກອ້ອມເຮືອນເດີ້. ວ່າຕົ້ນຂີ້ເຫຼັກອັນນີ້ເນາະ ຕົ້ນຂີ້ເຫຼັກມັນຈະມີບົ້ງຫຼາຍ ບົ້ງມາກິນຍອດມັນ. ປອດສານພິດ ມີແຕ່ບົ້ງເດີ້. ວ້າວ ມີແມງໄມ້ ແມງກະເບືອ. ຳມະຊາດແທ້ໆເດີ. ກຳລັງປູກໝາກພີລາ ກຳລັງຂຶ້ນ. ຕົ້ນຂີ້ຫູດກຳລັງຂຶ້ນ. ມະເຂືອ ມະເຂືອ ມະເຂືອເພາະ. ໂອ້ ແມງໄມ້ ແມງກະເບືອກຳລັງມາຕອມ. ກົກສະເພົາ ໄວ້ໃຫ້ສະເພົາກົບ. ຫົວສີໄຄ. ເຂືອ ມີຕົ້ນແປ້ງນົວເດີ ຍອດງາມແທ້ງາມວ່າ. ມີໜ້ອຍແຕ່ວ່າຫຍັງກະໃຫ້ມັນມີໝົດ. ອັນສຳຄັນສຸດ ອັນປະທັບໃຈສຸດແມ່ນໝາກອຶເດີ ໝາກຟັກ. ມີໜ່ວຍດຽວນີ້ກຳລັງໃຫຍ່ ປະມານ ໂອ້ 2 ກິໂລເດີນີ້ 2 ກິໂລ. ໃຫຍ່ແທ້ໃຫຍ່ວ່າ ກຳລັງ 2 ກິໂລ. ປະໄວ້ປະມານ 3 ກິໂລນີ້ ໃຫຍ່ເຕັມທີ່. ມີກົກອາໂວກາໂດ. ອັນນີ້ໝາກສົ້ມປອນເນາະ ກົກສົ້ມປອນໃສ່ອົບ. ຈະມາເບິ່ງວ່າພາຍໃນສວນ ສວນໜອງປານ້ອຍນະ ມີຕົ້ນຫຍັງແດ່. ມີຕົ້ນໝາກມ່ວງ ກຳລັງປູກເນາະ. ເຮົາຈະມາເບິ່ງວ່າໝາກບວບມັນຈະຕື່ນຕາຕື່ນໃຈສ່ຳໃດເນາະ ວ່າມັນຈະຍາວສ່ຳໃດ. ສະເພາະຄົນທີ່ມັກຂອງຍາວເດີ ໝາກໄມ້ ຕົ້ນທີ່ວ່າ ຜັກໝາກໄມ້ ຫຼືວ່າຕົ້ນໝາກບວບທີ່ວ່າຍາວ ຍາວທີ່ວ່າຍັງບໍ່ຍາວເທົ່າໃດ ແຕ່ວ່າມັນເປັນຍາວສະເພາະແຕ່ຊະນິດນີ້ເນາະ ຍັງມີຊະນິດທີ່ວ່າຍາວກວ່ານີ້. ລາຍລະອຽດຈະມາເບິ່ງນຳກັນ. ວ້າວ ຍາວສົມຄວນພີ່ນ້ອງ ພີ່ນ້ອງ ຍາວ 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 ຍາວ. ວ້າວ ອັນນີ້ໝາກນ້ອຍມັນ ອັນນີ້ມັນບໍ່ເປັນປານໃດນີ້ນະ. ໜ່ວຍນີ້ຖືວ່າສົມບູນແບບແລ້ວນີ້. ສວນອໍແກນິກ ສວນອໍແກນິກ ຫຼືວ່າເປັນສວນທີ່ວ່າເຮັດດ້ວຍໃຈເດີ. ມັນຈະມີຫຼາຍໜ່ວຍເຕີບເນາະ ຕັ້ງຈົ່ງໄວ້ເຮັດແນວມັນ ເອົາໄວ້ປູກປີໜ້າ. ໂອ້ໂຫ ຫຼາຍໜ່ວຍພຸ້ນພີ່ນ້ອງ. ເອີ້ນວ່າເປັນສວນອໍແກນິກເນາະ. ພາທຸກທ່ານມາເບິ່ງສວນອໍແກນິກຂອງບ່າວມິກເນາະ. ໂອ້ ມີຮອດໝາກສົ້ມທຸກທ່ານ. ໝາກສົ້ມ ໝາກສົ້ມ. ໝາກສົ້ມກັດ ມີສັດສານານາຊະນິດ ອໍແກນິກ ຫຼືວ່າເປັນສວນອາເມຊອນນະ ປ່າອາເມຊອນບໍ່ນີ້. ມີຮອດສັດຮ້າຍ. ມີກ້ວຍ ມາເບິ່ງວ່າຢູ່ໜອງມີປາຫຍັງແດ່. ຕິດຕາມເບິ່ງນຳກັນເດີພີ່ນ້ອງ. ເອີ້ນປາດູດຝຸ່ນ. ມີໂຕດຽວໃຫ້ມັນເຝົ້າໜອງ. ມັນຈະມີປາໂຕນີ້ ແລ້ວກໍມີປາກັງ. ມີບ່ອນໂຕນີ້ເປັນບ່ອນບໍ່ຄັນ, ບ່ອນເຮົາສາມາດແຕ່ງກິນໄດ້ເນາະ, ເຮັດລາມບອນກໍໄດ້, ເຮັດໝົກບອນກໍໄດ້. ອັນນີ້ບ່ອນທຳມະຊາດ ເອົາມາແຕ່ປ່າເນາະ. ໃຜແດ່ບໍ່ເຄີຍເຫັນດອກບອນ. ອັນນີ້ດອກມັນ ສະອອນໝາກບວບເດີ ຍາວແທ້ຍາວວ່າທຸກທ່ານ. ມີອ້ອຍ ຕົ້ນໝາກພ້າວກຳລັງປູກ, ປູກໄດ້ປີປາຍເດີ ໄດ້ສ່ຳນີ້ແຫຼະ ປີປາຍ. ມີໝາກຂາມ ໝາກຂາມ ອັນນີ້ຈະເປັນໝາກຂາມຫວານ ກິນໝາກມັນ ມັນແຊບ ກໍເລີຍເອົາມາປູກ. ໝາກໃຫຍ່ແຕ່ວ່າຫວານ ຝັກໃຫຍ່ແຕ່ວ່າຫວານເດີ. ອີກ 3-4 ປີໄດ້ກິນແລ້ວ. ອັນນີ້ຄືກັນ ອັນນີ້ກໍຕົ້ນສີດາໜ່ວຍໃຫຍ່ ທີ່ວ່າຄົນຮັກຄົນແພງ ເອື້ອຍຮັກເພິ່ນເອົາໃຫ້. ປູກກຳລັງຂຶ້ນ ແຕ່ວ່າບໍ່ຂຶ້ນປານໃດ ເພາະວ່າມັນມີອັນໝາກບວບຫຸ້ມໄວ້ ມັນບໍ່ຖືກແດດປານໃດ. ອັນນີ້ແມ່ນດອກໄມ້ປ່າ ເອົາມາປູກ ມັນມັກນ້ຳເນາະ. ອັນນີ້ປູກຢູ່ດິນແບບນີ້ມັນບໍ່ມັກປານໃດ ມັນນ້ອຍ. ຢູ່ແຄມນ້ຳມັນຈະໃຫຍ່ ດອກມັນຫອມໆ. ເຮົາບໍ່ຮູ້ວ່າພາສາລາວເຂົາວ່າຫຍັງນະ ກົກອັນນີ້ ຮູ້ແຕ່ພາສາຂະມຸ ພາສາຂະມຸເອີ້ນນະ ດອກໄປເຮີນເດີນີ້ ຕູດໄປເຮີນອັນນີ້. ອັນນີ້ໝາກແຄນ ໝາກແຄນສົ້ມໆ ກຳລັງປູກຂຶ້ນ. ຢູ່ໃນນ້ຳມັນຈະມີຫອຍ ເອົາຫອຍມາປ່ອຍໜ້ອຍໜຶ່ງ. ອັນນີ້ມະເຂືອຂົມເນາະ ໝາກມັນຈະຂົມ ກຳລັງອອກດອກ. ດອກມັນຈະງາມເນາະ ໃບມັນສາມາດກິນໄດ້. ໝາກມັນຫຼາຍໜ່ວຍເຕີບ ຖ້າມັນເປັນເຕັມແທ້ນີ້ແຫຼະ ເປັນຈຸ່ມ ເປັນຈຸ່ມ ເປັນຊໍ. ກະຊິປະມານນີ້ແຫຼະເນາະ ສວນອໍແກນິກຂອງເຮົາ ປະມານນີ້ແຫຼະ. ອັນນີ້ແມ່ນສະຫຼັດເກົາຫຼີເນາະ ເຮົາສາມາດກິນດິບໄດ້ ເອົາໄປຊຸບກໍໄດ້ເນາະ ອັນນີ້. ບັນຍາກາດພາຍໃນສວນ ຈະໄດ້ຍິນສຽງນ້ຳຈົກໆໆເນາະ. ສຳລັບຄລິບນີ້ຖືວ່າໝົດສ່ຳນີ້ເນາະ. ເອົາໄວ້ເຮົາຕິດຕາມຕໍ່ໄປ ວ່າເຮົາຈະມີຄລິບດີໆ ຄລິບແບບທຳມະຊາດ ທຳມະຊາດແນວໃດເນາະ. ເອົາເປັນວ່າຄລິບຕໍ່ໄປເຈີກັນນະ. ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີ ຂໍໃຫ້ທ່ານໂຊກດີເດີ. ຄລິບຕໍ່ໄປເຈີກັນໃໝ່.